ມື້ນີ້ທາງຊ່າງເພິ່ນມາເຮັດວຽກຢູ່ບ້ານແມ່ຕູ້ແກ້ວມື້ນີ້ເນາະ ໄດ້ຍົກເສົາແລ້ວພີ່ນ້ອງເອີຍເນາະ. ນີ້ ໂອ້ ກວ້າງຄັກອີ່ຫຼີອັນນີ້ເນາະ. ໂອ້ ພີ່ນ້ອງເອີຍ ທາງຊ່າງເພິ່ນກໍເຮັດໂປະເປະໂປະເປະຢູ່ເນາະ. ດຽວເຮົາຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງນຳກັນເນາະ. ດຽວເອົານ້ຳເຢັນໆໃຫ້ທາງຊ່າງເພິ່ນກ່ອນ. ຊ່າງ ອ່ະ ນ້ຳເຢັນໆເດີ. ນ້ຳສາວກ້ວຍ ນ້ຳໝາກພ້າວ ພີ່ນ້ອງເອີຍ. ໃສ່ຫຼາຍໆເດີ. ແກ້ຮ້ອນ ແກ້ຮ້ອນ. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າມ້າງຝາເຮືອນຝາຊານໃຫ້ທາງຊ່າງເພິ່ນຢູ່ເຮືອນເຮັດແລ້ວ ພີ່ນ້ອງເອີຍເນາະ ກະໂຈະໄປອີກ. ມື້ນີ້ກະອອກມາວຽກຄືເກົ່າເນາະ. ນີ້ແຫຼະພີ່ນ້ອງເອີຍ ມາມື້ນີ້ກະຢູ່ບ້ານນ້ອງແຕ ນ້ອງແຕ ບ້ານແມ່ຕູ້ແກ້ວຄືເກົ່າ ພີ່ນ້ອງເອີຍເນາະ. ອັບເດດໃຫ້ພີ່ນ້ອງເບິ່ງ. ມື້ນີ້ທາງຊ່າງເພິ່ນມາເຮັດວຽກຢູ່ບ້ານແມ່ຕູ້ແກ້ວມື້ນີ້ເນາະ ໄດ້ຍົກເສົາແລ້ວ ພີ່ນ້ອງເອີຍເນາະ. ນີ້ ໂອ້ ກວ້າງຄັກອີ່ຫຼີອັນນີ້ເນາະ. ໂອ້ ພີ່ນ້ອງເອີຍ ທາງຊ່າງເພິ່ນກໍເຮັດໂປະເປະໂປະເປະຢູ່ເນາະ. ດຽວເຮົາຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງນຳກັນເນາະ. ໄປພີ່ນ້ອງເອີຍ ໂຕ ຊ່າງເພິ່ນມາລົງມືມື້ນີ້ເນາະ. ໂອ້ຍ ຊ່າງລົງມືແລ້ວບາດນີ້ ເຮືອນແມ່ຕູ້ແກ້ວ ພີ່ນ້ອງເອີຍ ບ້ານແມ່ຕູ້ແກ້ວເນາະ. ໂອ້ ກວ້າງຄັກອີ່ຫຼີອັນນີ້. ໂອ້ຍ ພຸ້ນນະ ສ່ຳໃດຊິນອນບາດນີ້ແມ່ຕູ້. ອໍ ຄັກອີ່ຫຼີອັນນີ້. ຈັກເສົານີ້? ເກົ້າຕົ້ນ ເກົ້າເສົາ. ອໍ ກວ້າງໆ ພີ່ນ້ອງເອີຍເນາະ. ພໍດີງາມເລີຍເດ້ນີ້ເນາະ. ສະບາຍດີບ່າວໂອລິ ພີ່ນ້ອງເອີຍເນາະ. ໃຊ້ມື້ນີ້ຄືໂດດດ່ຽວແທ້ມື້ນີ້? ໝູ່ຄູ່ບໍ່ຢາກມາໃກ້ແລ້ວ. ເອົ້າ ເປັນຈັ່ງໃດຄືວ່າບໍ່ຢາກໃກ້? ໄປທາງໃຜທາງມັນເລີຍເດ້. ເອີ ເລີກກັນແລ້ວບໍ່? ເລີກລາກັນແຫຼະ. ບໍ່ ໂຍ ໄປຫາໝໍຍັງໄດ້ມາ. ເອີ ກວ້າງອີ່ຫຼີເນາະ. ບໍ່ ຕັ້ງຂຶ້ນແລ້ວເນາະ. ກວ້າງຄັກອີ່ຫຼີ ເວົ້າອີ່ຫຼີເອີຍ. ແມ່ນ ຈັກແມັດຄູນຈັກແມັດນີ້? 5 ແມັດຄູນ 6. 5 ແມັດຄູນ 6 6 ຄູນ 5 ຄູນ 6. ເພິ່ນວ່າໃຫ້ເຮັດລະບຽງທາງນີ້ ເບິ່ງແດ່ ມັນດ້ານນີ້ມັນຊິເປັນລະບຽງເບິດເລີຍ. ລະບຽງແບບໃດນະ? ນອກມັນຫັ້ນນະ. ອໍ ທາງໃນນະ ແບບວ່າເຮັດເປັນນອກນະບໍ່? ແມ່ນ. ເອີ ແບບຊັ້ນບໍ່? ນອກແບບຊັ້ນບໍ່? ແມ່ນ ແບບນັ້ນແຫຼະ ແຕ່ວ່າມັນກໍຊິງາມກວ່າຫັ້ນຢູ່. ເອົາ ຊິເຮັດເບື້ອງນີ້ບໍ່? ເບື້ອງນີ້ເນາະ. ບໍ່ແມ່ນເບື້ອງນັ້ນບໍ່? ບໍ່ ເພິ່ນວ່າຊິເອົານອກເບື້ອງນີ້ ແຕ່ວ່າທາງໜ້າມັນກໍມີລະບຽງອີກເດ້. ວ່າລະບຽງເພິ່ນ ຫ້ອງນອນຂັ້ນພຸ້ນ. ໂດຍ ຫ້ອງນອນນະຊິຢູ່ບ່ອນຫັ້ນ. ເອີ 4 ຄູນ 3 ຫ້ອງນອນ. ລະບຽງຊິບໍ່ ເວົ້າດິ. ໂດຍ. ສະຫຼຸບແລ້ວນີ້ບ້ານເຮົາ ເຮົາປິ່ນເນາະ ປິ່ນໄປທາງໃດຈັ່ງຖືກຕ້ອງ? ບ້ານນະມັນ ໜ້າມັນອອກທາງພຸ້ນຢູ່ແລ້ວ ແຕ່ວ່າຕອນນີ້ມັນເປັນລະບຽງຂ້າງຊື່ໆ ບໍ່ແທ້. ເອີ ເຮົາປິ່ນອອກທາງເດ້. ນີ້ປິ່ນອອກທາງບໍ່ນີ້? ຖືກແລ້ວແມ່ນບໍ່? ໂດຍ ມັນຊິປິ່ນອອກທາງ ໂຕນີ້ນະລະບຽງຂ້າງ ເພາະວ່າເຮົາເອົາຄັນໄດຂຶ້ນມາເດ້. ອໍ ຄັນໄດທີ່ຢູ່ທາງຂ້າງ ເພາະວ່າມັນເປັນທາງຊອຍເດ້. ຄັນເຮົາຊິເອົາໜ້າບ້ານໄປທາງເຮືອນນ້ອງແຕ ມັນກະເປັນ ປິ່ນໜ້າບ້ານໄປທາງເຮືອນໝູ່ບໍ່ໄດ້ ເຮົາຕ້ອງປິ່ນອອກທາງ ທີ່ເນາະ. ໂດຍ. ເອີ ຄັກໆໆ ພີ່ນ້ອງເອີຍ. ໂອ້ ວ່າເຮົາຕັ້ງເສົາໄດ້ກໍກວ້າງເນາະ. ໂອ້ ສຸດຍອດ. ເກົ້າເສົາຢູ່ ແຕ່ວ່າເຮົາໄລຍະແມັດມັນກວ້າງເດ້ພີ່ນ້ອງເອີຍເນາະ. ພໍດີງາມເລີຍ. ອໍ ເຮັດໝົດໄດ້ນີ້ ເວົ້າດິ. ເວົ້າດິກໍຍັງງົງ. ຮະ ບໍ່ ອັນຕັ້ງ ຫຼືວ່າຕໍ່ເສົາຕົວນັ້ນບໍ່? ຕໍ່ເສົາຕໍ່ບໍ່ຕົວນັ້ນນະ? ໂດຍ ຊິເອົາເສົາໜ້າ 10 ນະມາຕໍ່ຄື ຕໍ່ແບບຄືຂອງເພິ່ນນະບໍ່? ອັນນັ້ນເສົາ ຕັ້ງເລີຍ ເສົາຕົວນັ້ນ ຕັ້ງເລີຍບໍ່ນະ? ມັນຊິຄ້າຍໆເຮືອນໂບລານຫັ້ນແຫຼະ ບໍ່ແຊນເດ້ ເພາະວ່າເຮົາໄດ້ຕໍ່ເສົາເອົາ. ເອີ ເພາະວ່າເສົາ ເພິ່ນວ່າຢາກໄດ້ເສົາຫຼ່ຽມເປັນຕົວຕໍ່ ຕໍ່ອອກມາແລ້ວກະ ແຕ່ເຮົາກໍເຮັດໝວດແບບໂບຣານບໍ່ ຫຼືວ່າແບບ ບໍ່ ຊິເອົາຫຼັງກຸບມາລົງວາງໄວ້ນີ້ເລີຍ. ຫຼັງກຸບແບບສອງ ແມ່ນ ສອງສີຍົວຊິບໍ່? ແມ່ນ ສອງຂ້າງຊິບໍ່? ສອງຂ້າງເລີຍ. ເອີ ແບບໝວດນີ້ຄືເກົ່າແມ່ນບໍ່? ທາງເທິງມັນນະ. ແມ່ນ ໜ້າຈະໝົດຫັ້ນ. ອໍ ນຶກວ່າຊິເປັນ ຊິເຮັດແບບສະໄຕແບບໂບຣານບໍ່ຫຍັງຊີ້ນະ ນຶກວ່າເຮັດແບບນີ້. ທາງອັນຜູ້ຫຼັກຜູ້ໃຫຍ່ເພິ່ນວ່າ ຄັກແບບໂບລານ. ອໍ ມັກໝວດນີ້. ໂດຍ ໂອ້ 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 ແລ້ວກໍໝວດນີ້ກໍງາມຄືກັນ. ສະໄໝກ່ອນກໍຄືບ້ານເຮົາກໍ ເຮືອນເຈົ້າກໍແບບກຸ ກຸບນີ້ແຫຼະ. ຄືເອົາເຮືອນຕະກີ້ເນາະ. ເຮືອນຂ້ອຍກໍກຸບ ເຮືອນຂ້ອຍກໍກຸບຄືກັນ. ເຮືອນຕະກີ້ເດ້ ສ່ວນຫຼາຍບ້ານເຮົາກໍເຮັດອັນນັ້ນແຫຼະ. ໂດຍ ຊົງບູຮານ ເຮືອນໄມ້ນີ້ ຄັນເຮົາເຮັດໂມເດີນກໍເຮັດກໍຄັກຢູ່ ແຕ່ວ່າມັນກໍຊິບໍ່ຄັກສ່ຳເຮືອນປູນໄດ໋ ຂ້ອຍວ່າເນາະ. ອັນໂມເດີນນະຄືເຮືອນປູນຈະເຂົ້າກັນເນາະ. ເຂົ້າກັນ. ຊົງມັນນະເນາະ ຖ້າວ່າຊົງສະໄຕຊົງໄມ້ ຄັນເຮົາເຮັດແບບຊົງນັ້ນມັນເຂົ້າກັນເນາະ. ເຫັນມີຄົນໂທຕາມເຈົ້າແລ້ວ. ເດ້ ເບີແປກໆ ພີ່ນ້ອງເນາະ ຄືບໍ່ເຄີຍໄດ້. ໂອ້ຍ ເຂົາດູດເງິນເຈົ້າໄດ໋ຫະ. ຮະ? ເຂົາດູດເງິນເຈົ້າໄດ໋. ດູດຢູ່ບໍ່ເຮີ້ຍເນາະ ບໍ່ໄດ້ມີເງິນນຳບັນຊີກະ. ເງິນ 50 ບາດ. ດູດຊະຊັ້ນນະ ເບິ່ງໆ ຮັບເບິ່ງກ່ອນ. ອາໂລ ສະບາຍດີ. ອາໂລ ສະບາຍດີ. ເຈົ້າ ຂໍອະນຸຍາດລົບກວນຫຼາຍໆເດີເນາະ ໂດຍນ້ອງໂທມາຈາກເທື່ອນະ. ອໍ. ມີຮອດຄົນມາ ໂທມາ ເຂົາຢາກໃຫ້ຢືມເງິນບໍ່? ເພິ່ນຢາກໃຫ້ຢືມເງິນ ຢືມເງິນແລ້ວກະເພິ່ນວ່າເອົາຫຍັງກໍກິນນີ້? ເອົາຫຼັກຊັບຄ້ຳປະກັນບໍ່? ເອົາ ຄືວ່າເອົາທະບຽນລົດໃຫຍ່ຄ້ຳປະກັນກໍໄດ້. ໂອ້ຍ ບໍ່ກ້າເຮັດແລ້ວເນາະ. ຈັກຊິຢືມມາຫຍັງເນາະ ເຮົາຍັງບໍ່ໄດ້ເຮັດວຽກເນາະ. ອັນຄືໃນກໍລະນີວ່າ ຖ້າວ່າເຮົາມີແບບວ່າແຜນຢາກລົງທຶນຊີ້ນະ ແລະບໍ່ມີເງິນ ເອົາທະບຽນລົດໃຫຍ່ໄປ ຄ້ຳບໍ່? ຄ້ຳກໍໄດ້ຊີ້ນະ. ບໍ່ກ້າແລ້ວເນາະ ວ່າດີເນາະ. ໂອ້ ຈັກໜ້ອຍໝູ່ມາເອົາລົດເຮົາເລີຍໄປໄດ໋. ເອົາໃຫ້ງານເຂົ້າເລີຍ. ຈັກໜ້ອຍຂີ່ລົດຈັກຕາກແດດຄືຂ້ອຍນີ້ນະ. ບໍ່ກ້າໄດ້ພີ່ນ້ອງເນາະ. ກະເວົ້າງ່າຍໆ ກໍຄືຄ້ຳປະກັນ ອາດຈະເປັນບໍລິສັດເພິ່ນອີ່ຫຍັງຈັກຢ່າງແຫຼະເນາະ ແຕ່ວ່າຕ້ອງມີແນວປະກັນຊີ້ນະ. ແມ່ນແລ້ວ ສົມມຸດວ່າເຮົາໄປເອົາເງິນ ເຮົາກໍຕ້ອງໄດ້ເງິນດີໆກ່ອນ ເຮົາຈຶ່ງເອົາອັນທະບຽນເຮົາໄປຈຳ ໄປປະກັນແມ່ນບໍ່ລະ? ໂດຍ ຖ້າເຮົາບໍ່ໄດ້ເງິນເຮົາກໍບໍ່ເອົາໃຫ້. ມັນມວຍເຂົາເນາະ. ຄືບໍ່ແຕກຕ່າງກັບພວກບໍລິສັດໄຟແນນດອກເນາະ. ຄ້າຍໆກັນກັບທະນາຄານ. ມັນມີຫຼາຍຮູບແບບເນາະ ຊຸມື້ນີ້ເນາະ ເຮົາກໍບໍ່ຄັກໄດ້ພີ່ນ້ອງ. ຄັນແຕ່ຄຸຍຕໍ່ໜ້າກັນກໍຍັງຢ້ານຢູ່ເດ້. ຢ້ານແຫຼະ. ຄັນໂທຊີ້ແຮງບໍ່ກ້າແລ້ວ. ອັນນີ້ນີ້ບາງເທື່ອຢ້ານມັນເປັນສະແກມເມີ ສະແກມເມີ. ມັນຫຼາຍຮູບແບບ. ບໍ່ກ້າ ບໍ່ກ້າພີ່ນ້ອງເອີຍເນາະ. ອໍ ຄຸມໄວ້ນີ້ເນາະ ຊົງຊິຄັກຢູ່ດອກ ບ່າວແຊນເດ ເຮືອນບັດມັນແລ້ວພຸ້ນເດ້. ໄປເອົາໂຕອັນໂອເຄເຮົາບໍ່ແຮງເດ້ຕິ. ໂດຍ ເອົາ ບໍ່ເອົາວ່າບໍ່ເດີ ບໍ່ແຮງເດ້ເນາະ. ພີ່ນ້ອງເອີຍ. ໂອ້ ແມ່ເຖົ້າແກ້ວ ຢ້ານຢູ່. ລາວອັນນັ້ນໄດ໋ ແມ່ເຖົ້າແກ້ວນີ້ ລາວມີບຸນຢູ່ໄດ໋ ແມ່ເຖົ້າແກ້ວເນາະ ລາວຍັງມີຄົນຊ່ອຍລາວຫັ້ນນະ. ແຕ່ຄາວແຕ່ກີ້ລາວກໍ ຕັ້ງແຕ່ອັນຊຸມເຈົ້າພາພະອາຈານເພິ່ນມາ ຜົວລາວຕາຍຢູ່ພຸ້ນ ເນາະ. ແມ່ນ ແລ້ວເພິ່ນເອົາ ຖືວ່າເພິ່ນກະບຸນຮອດຍອດເຖິງກັນເນາະ. ໄດ້ເຮືອນ ຊິໄດ້ເຮືອນໄດ້ຊານໃໝ່ ແມ່ຕູ້ເພິ່ນກໍໄດ້ດີໃຈນຳເພິ່ນ. ເຈົ້າວ່າສູງພໍດີບໍ່ສ່ຳນີ້ກັບຜູ້ເຖົ້າ? ໂອ້ ກາຍຍັງບໍ່ພໍດີ. ເພາະວ່າຜູ້ເຖົ້ານີ້ສ່ຳນີ້ແຫຼະ ເພາະວ່າຜູ້ເຖົ້ານີ້ເວລາເພິ່ນເຈັບນັ້ນເຈັບນີ້ ຢ້ານເພິ່ນຂຶ້ນຍາກລົງຍາກ. ອັນຄວາມສູງຄວາມຕ່ຳນີ້ເວົ້າເລີຍ. ໂດຍ ພໍດີງາມສ່ຳນີ້ນະ ພໍດີແຫຼະ. ບໍ່ຕ່ຳບໍ່ສູງເນາະ ໄດ້ຢູ່ເນາະ. ພໍດີງາມເປະເລີຍນີ້ ມັນກໍບໍ່ສູງບໍ່ຕ່ຳ ຖ້າເຮົາເຮັດຄັນໄດກໍປະມານສາມບໍ່? ສາມຂັ້ນ ປະມານສາມເນາະ. ປະມານສາມຂັ້ນ ແລ້ວແຕ່ຖ້າເຮົາເບິ່ງຕົວຈິງເນາະ ວ່າມັນຊິນັ້ນເທົ່າໃດ ເພາະວ່າເຮົາເຮັດຄູ່ບໍ່ໄດ້ເດ້. ສາມ ເຜື່ອຮ້ານມັນອີກເດ້ ກໍພໍດີສາມ. ຈະໄດ້ເຮົາຊິເຮັດຄັນໄດແບບໃດຊັ້ນນະ? ເຮັດຄັນໄດແບບຄືຄັນໄດ ເຮັດຄືເຮືອນນ້ອງແຕເຮົາກໍຄັກຢູ່ໃດ໋ ເຮັດເປັນແທ່ນມັນກ່ອນເນາະ. ເຮັດແທ່ງມັນແລ້ວກໍມັນກໍປະມານສາມຂັ້ນໄດ້ຢູ່. ຊ່າງມາແຕ່ໃສນີ້ ເບົາອີ່ຫຼີ? ຊ່າງນີ້ກໍບໍ່ແມ່ນວ່າທາງເບົາອີ່ຫຼີເປັນຄົນຫາໃດ ເປັນແບບວ່າທາງຜູ້ຫຼັກຜູ້ໃຫຍ່ເພິ່ນແຫຼະ ເພິ່ນເຄີຍຊ່ອຍທາງດ້ານສອງຄອບຄົວທາງນັ້ນ. ແລ້ວເພິ່ນກໍເລີຍວ່າໃຫ້ມາເຮັດງານໃຫ້ເພິ່ນເລີຍ ເພິ່ນກໍຈ້າງມາເຮັດງານໃຫ້ເພິ່ນເລີຍ ຕ່າງຊ່ອຍກັນເລີຍເພິ່ນວ່າ. ແລ້ວກໍເບົາອີ່ຫຼີກໍເລີຍໃຫ້ອ້າຍເບົາອີ່ຫຼີມາເພີ່ມເຕີມ ຊ່າງວຽງ. ອໍ ຊ່າງວຽງແດ່ເນາະ. ແມ່ນ. ມື້ນີ້ກໍຄືເພິ່ນມາ ເພິ່ນເຂົ້າທີມນຳ ແຈງເສົາໄວ້ເນາະ ໃສ່ຄາງໃສ່ຫຍັງໄວ້ນະ ວ່າແລ້ວກະເນາະ ໃສ່ຄາງໃສ່ຂໍ້ສອງໄວ້ແລ້ວກະ ອັນມື້ອື່ນກໍເອົາເສົາຕໍ່ຂຶ້ນບາດນີ້ເນາະ. ມື້ອື່ນກໍວ່າຊິນັ້ນ ແຜນຊ່າງເພິ່ນກໍຄືເພິ່ນວ່າຊິໃສ່ພວກຄາງພວກຫຍັງແລ້ວກໍຄືຊິປູພື້ນ ແລ້ວກໍຊິຈັ່ງຕໍ່ ເພິ່ນວ່າໃຫ້ມັນແໜ້ນເລີຍ. ຕູ້ລະໄປໃສຊັ້ນນະ? ແລ່ນແລ້ວພຸ້ນນະ. ແລ່ນຫາຫຼານລາວແຫຼະ. ໄປຫຍັງເດ້ພີ່ນ້ອງເອີຍເນາະ. ໄປອັດລາດ. ບ່າວບອດບໍ່? ອັນ ຄືວ່ານ້ອງແຕບໍ່ຢູ່ບໍ່? ຄືວ່ານ້ອງແຕນັ້ນລາວໄປແຕ່ເຊົ້າ ໄປຫາໝໍກັບບ່າວແອນ ບ່າວບົດ ສີ່ຄົນ ຜົວເພິ່ນພ້ອມ ໄປແຕ່ເຊົ້າເຕີບພຸ້ນ ໄປໂທຫາກໍບໍ່ຮັບ ຈັກມາຮອດໃສແລ້ວ ວ່າແລ້ວແຕ່ ບາງເທື່ອກໍເພິ່ນຍັງນັ້ນຢູ່ເນາະ ຢ້ານແຕ່ເພິ່ນຕ່າງອອກໄປເປີດຫູເປີດຕາເລີຍບໍ່ຈັກ ພາໄປເລາະເລີຍຈັກເນາະ ໂດຍ ກໍເລີຍໄປ ຢ້ານໄປໄຫວ້ພະໄຫວ້ຫຍັງເລີຍ ພາໄປເລາະເລີຍຈັກ ເຕີບພຸ້ນແຫຼະ ພໍດີຊ່ວງຄ່ຳໆເນາະ ໂດຍໆ ແດດບໍ່ຮ້ອນພີ່ນ້ອງເອີຍ ຊ່າງມັນມາແຕ່ເຊົ້າຫັ້ນບໍ່ນີ້? ແມ່ນ ປະມານ 9 ໂມງນີ້ແຫຼະ ອໍ ໂຕຕະປູກໍຍາວຄັກແທ້ນີ້ບໍ່? ຕະປູຫຍັງອັນນີ້ 12 ບໍ່? 12 ອັນນີ້ ໂອ້ ມີ 12 ແນ່ ແລ້ວກໍແປດ ນີ້ຕະປູແປດອັນນີ້ ແມ່ນບໍ່? ແມ່ນ ປູແປດບໍ່? ປູແປດເດ້ ຄັກແລ້ວປະຕູບາດນີ້ ໄດ້ເຮືອນງາມແລ້ວບາດນີ້ເນາະ ອໍ ກຳລັງດີດພີ່ນ້ອງ ດີດຕີນເສົາ ເພິ່ນກໍໄດ້ຈັດແຈງໃຫ້ມັນເຂົ້າທີ່ເຂົ້າທາງເນາະ ທ່ຽງກ່ອນ ເຮົາເທປູນພ້ອມບໍ່ນີ້? ເທປູນໄວ້ຢ້ານປວກ ແລ້ວກໍຊິເຮົາເຄິ່ງມາແລ້ວ ມາແລ້ວກໍອັນ ເພິ່ນເຄິ່ງແລ້ວ ເພິ່ນກໍເທ ເທມັນເຕັມ ເພາະວ່າຄ່ອນຂ້າງຈະຢ້ານ ບໍ່ໄດ້ກໍໃຫ້ມັນແໜ້ນນະ ບໍ່ໄດ້ກໍເນາະ ໂດຍ ມັນກໍແໜ້ນ ແລ້ວກໍກັນປວກ ກັນປວກຂຶ້ນມາເພິ່ນວ່າ ມັນເຄັມເນາະ ປູນມັນກໍບໍ່ຢາກ ປວກມັນກໍບໍ່ຢາກເຂົ້າ ຢ້ານໄປສູ່ອັນ ເນາະ ດີງາມ ພໍດີແລ້ວເຮືອນຊ່ຳ ພໍດີ ພໍດີ ບໍ່ແມ່ນພໍດີດອກ ມັນໃຫຍ່ແຮງ ມັນໃຫຍ່ ແມ່ນ ຄັນດ້ວຍແຕ່ເຮົາຢູ່ເອງ ເຮົາວ່າບໍ່ເຮັດໃຫຍ່ປານນີ້ ເປັນໄດ້ຈະວ່າຊັ້ນ ເພາະວ່າພື້ນທີ່ດິນລາວນີ້ມັນຄ່ອນຂ້າງຈະຢາກແຄບໜ້ອຍໜຶ່ງ ອັນນີ້ເຕັມເລີຍ 10 ຄູນ 20 ເນາະ ແຕ່ວ່າຫ້ອງນ້ຳກໍອອກມາປານນີ້ແຫຼະເດ້ ເວລາເກາະໃຫ້ມັນເກີຍກັນເລີຍບັດນີ້ ແມ່ນ ເຮືອນຄົວນະ ເຮົາຊິເອົາຕິດຕົວນີ້ເລີຍເພິ່ນວ່າ ຕິດກັບນີ້ເນາະ ແມ່ນແລ້ວ ເຂົ້າທ່າແລ້ວນີ້ ຈອດຫ້ອງນ້ຳເລີຍ ໄຖອອກມາກໍພໍດີ ເຂົ້າຫ້ອງນ້ຳໄປເລີຍ ໜ້າຈະໂອເຄ ປະມານນີ້ເນາະ ຄັກໆ ເປັນຕົວຢ່າງໃຫ້ເພິ່ນກິນໄປກໍເນາະ ພີ່ນ້ອງເອີຍເນາະ ດຽວເອົານ້ຳເຢັນໆໃຫ້ທາງຊ່າງມັນກ່ອນ ຊ່າງ ອ່ະ ນ້ຳເຢັນໆເດີ ນ້ຳສາກ້ວຍ ນ້ຳໝາກພ້າວ ພີ່ນ້ອງເອີຍ ໃສ່ຫຼາຍໆເດີ ແກ້ຮ້ອນ ແກ້ຮ້ອນ ຈັກວ່າຝົນຊິຕົກຢູ່ຈັກມື້ແລງນີ້ເນາະ ຕ່າງໄດ້ກິນນ້ຳເຂົ້າ ເຮົາບໍ່ທັນໄດ້ກິນນ້ຳເປັບຊີ ບັດນີ້ໄດ້ກິນນ້ຳເຂົ້າ ຂອບມຸກຂອບໃຈຫຼາຍໆເດີ ໂດຍ ໂດຍ ອື່ນເຂົ້າມາອີກເດີ ຄຳແບບນີ້ນະ ໂອ້ ໃຫ້ເຂົ້າມາເລີຍຢູ່ບໍ່ແບບນີ້ນະ ໂດຍ ໂດຍ ໂອ້ຍເນາະ ເຮັດໃຫ້ຄົນຄິດຮອດກ່ອນເນາະ ມາແລ້ວພີ່ນ້ອງເອີຍເນາະ ຍັງບໍ່ທັນຮູ້ມື້ອື່ນ ຈະໄດ້ໄປທາງໃດແລ້ວ ຕັດຍາວໆ ຕັດຍາວໆໄດ້ບໍ່? ຕັດທາງໃດ? ຕໍ່ແບບນີ້ເລີຍ ນັ້ນໂລດ ເອົາແລ້ວແຕ່ ໃສ່ເຮັດໄດ້ ບໍ່ໃຊ່ ໃຊ່ເຈົ້ານະ ຮະ? ໜ່ວຍໃຫຍ່ໆນະເຈົ້ານະ ຢູ່ຕຽງບໍ່? ຢູ່ຕຽງ ຂ້ອຍຊິໄປແບກໄຟນຳເຈົ້ານີ້ ແບກເອົາເລີຍ ເອົ້າ ຝົນຊ້ຳເນາະ ຝົນຊິຕົກເດ້ມື້ແລງນີ້ ຕົກອີກແລ້ວ ໂອ້ ຄືວ່າເປີເຊັນຝົນຂຶ້ນຢູ່ ເປີເຊັນຝົນຂຶ້ນວ່າຝົນຊິຕົກວ່າຊັ້ນ ແຕ່ວ່າວິດໄປແລ້ວຈັກ ມັນມີໝ່ອງຕົກແລ້ວຝົນນີ້ ຮອດນີ້ຕ້ອງຕົກແລ້ວ ໂທ້ ເດີເພິ່ນພີ່ນ້ອງເອີຍເນາະ ອັນນີ້ນະ ຄື ເຄື່ອງມືນີ້ເດ້ ເຄື່ອງມືບໍ່ນີ້ນະ ໂດຍ ເຄື່ອງມືນີ້ເນາະ ເຄື່ອງມືນີ້ ມີຂາຍນະ ມີກໍມັນຄ່ອຍເຫັນຊື່ໆ ໄຟເນາະ ຍັງບໍ່ຮອດເຮົາຕິ ໂດຍ ໂດຍ ຍັງບໍ່ຮອດ ບໍ່ຮອດດອກ ມັນໄກ ນີ້ເຮືອນພໍ່ບ້ານ ຊິເອົາໄປເຮັດຫຍັງດຽວນີ້ນະ ຊິເອົາໄປຕໍ່ເຮັດຫຍັງດຽວນີ້ ຕໍ່ ເອົາໄປຕໍ່ ປິ່ນ ບໍ່ໄດ້ເດ້ແບບນີ້ ເອົາໄປເລີຍ ມັນຊິຂາດເນາະ ຖືວ່າດົນເຕີບເດ້ນີ້ພີ່ນ້ອງເອີຍ ເພິ່ນກໍເຮັດຕຽງຢູ່ນີ້ໄວ້ ພໍໄດ້ນັ່ງຊົນຮົ່ມຊົນເງົາເນາະ ມັນບໍ່ມີຕົ້ນໄມ້ເນາະ. ຄືວ່າແຫຼະ ເພິ່ນເວົ້າວ່າມາຢູ່ໃໝ່ກໍໄດ້ນີ້ແຫຼະ. ເອີ ຢູ່ໃໝ່ເນາະ ທັນໄດ້ມີຫຍັງເນາະ. ບໍ່ທັນຮູ້ຈັກ ຜູ້ໃດຈະ ສົມມຸດວ່າເຮົາເຮັດເຮືອນເຮັດຊານແລ້ວ ປີນີ້ ປີຕໍ່ໄປກະ ຫ້ວຍ ມາກະເລີ່ມມີຕົ້ນໄມ້ຕົ້ນຕອກແລ້ວບາດນີ້ເນາະ. ປະຕູແກ້ວລາວດຸຢູ່ແລ້ວ. ເອີ ຢູ່ປູກແລ້ວບໍ່ໄດ້ເນາະ. ສະເໝີນຳໄດ້ຊ່າງເອີຍ. ຫວ່ານເຂົ້າແລ້ວບໍ່ ຊ່າງແຕ່ລະຄົນ? ຍັງບໍ່? ຍັງ ຖ້າຝົນຕົກອີກວັນໜຶ່ງກ່ອນ. ອັນນີ້ຍັງບໍ່ທັນນັ້ນບໍ່ນີ້? ຍັງບໍ່ໄດ້ຫວ່ານເຂົ້າ. ເອີ ຫວ່ານ ເຈົ້າຫວ່ານແລ້ວບໍ່? ຫວ່ານໃດ ບ້ານຂ້ອຍມັນກໍເລີ່ມເຮັດໄດ້ໃດ. ເລີ່ມເຮັດແລ້ວເນາະ. ບາງຄົນກໍຍັງບໍ່ໄດ້ເตื้ອງດອກ ແຕ່ວ່າບາງຄົນກໍຈະ ເຂົາເຈົ້າກໍຫວ່ານໄດ້ໃດ ບໍ່ໄດ້ຫວ່ານກ້າຫວ່ານຫຍັງໃດ ໄປໃສ່ກະປູກນັ້ນກໍມີແຫຼະບາງຄົນກໍ. ບໍ່ແລ້ວ ກິນນາແຊງ ກິນນາປີເຮົານີ້ແຫຼະ. ເດືອນ 6 ນະ ຍັງຊິໄປດຳນາແຊງຢູ່ ເຈົ້າໄປກ່ຽວເດືອນໃດ? ໂອ້ ຂ້ອຍຊິກິນກະຢາມັນນະ ມັນອອກມາ. ເອີ ຄັນຄືວ່າຝົນປ້ານີ້ກໍຫ້ວຍ ພໍຢາກໃຫ້ພຸ້ນແລ້ວ ເອົາເຮັດໄວແບບຊີ້ນະ. ຫາກແຕ່ວ່າມັນກໍ ມັນເປັນແບບນີ້ແຫຼະ ຢ້ານນີ້ແຫຼະ ຈັ່ງ ມັນເຄີຍໄດ້ເນາະ. ເຄີຍ. ເອີ ມັນຕົກທີ່ແລ້ວມັນຄື ແຕ່ວ່າ ມັນມາແລ້ວທຳອິດນະ ຄືຊື່ໆ ເພິ່ນວ່າເນາະ. ຖິ້ມຊ່ວງໄປເປັນເດືອນກໍມີເດ້ບາງເທື່ອນະ. ເອີ ໄຖຮຸດແລ້ວໆ ກໍຈົນຍ່າງບໍ່ໄດ້ເນາະ. ແຕ່ຄືອັນນັ້ນວ່າ ຂີ້ກ້ອນຂີ້ໄຖຄ່ອນກຸ້ມຕິ ກ້ອນຂີ້ໄຖຄ່ອນກຸ້ມໆ ເລີຍພຸ້ນແຫຼະ. ມັນເປັນຊ່ວງຄືກັນໄດ໋ ຝົນຕົກນີ້ກໍໄດ້. ເອີ ນີ້ຍາມນີ້ດິນກຳລັງອ່ອນແລ້ວນີ້ ໄຖໄວ້ນີ້ດີເດ້. ດີແຫຼະ ແຕ່ນ້ຳມັນນະຕິເນາະ ວ່າເນາະ ຊ່ວງ ນ້ຳມັນແພງ. ໂອ້ຍ ນ້ຳມັນ ເອີ ບໍ່ລົງເລີຍ ນ້ຳມັນແພງຕະຫຼອດເນາະ. ນ້ຳມັນກໍຍັງແພງຄືເກົ່າ 43 ພັນ ລິດໜຶ່ງ 43 ພັນ ແຕ່ກີ້ມັນ 52 ພຸ້ນເດ້ 52 53. ຂ້ອຍຈັ່ງຊິບໍ່ຂຶ້ນ. ບັດເຂົ້າໂລເທົ່າໃດລະບັດນີ້? 5-6 ພັນນີ້ແຫຼະ. ໂອ້ຍເນາະ ເອີ ສອບໜຶ່ງຈັກວ່າໄດ້ນ້ຳມັນລິດໜຶ່ງຈັກເນາະ. ສອບໜຶ່ງ ສອງນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ນ້ຳມັນກໍແພງຊຸມື້ນີ້. ນ້ຳມັນແພງທີ່ສຸດ. ເອີ ແພງໂພດ ນ້ຳມັນກໍໄດ້ ແພງກະຂໍພຽງແຕ່ມັນມີຂາຍເວລາເຮົາຕ້ອງການຈຳເປັນເລັກໆນ້ອຍໆ ກໍຍັງດີຢູ່ເນາະ. ແມ່ນ ພໍໄດ້ແກ້ເນາະ. ທາງຜູ້ໃຫຍ່ເພິ່ນຫາມາສຳລອງໄວ້ໃຫ້ຊຸມເຮົາເປັນຍາມຈຳເປັນຫັ້ນນະ. ເອີ ບໍ່ແມ່ນວ່າຊິບໍ່ມີ ບໍ່ມີກໍດຽວຂາຍກັນແລ້ວ. ໂດຍ ເອົາ ພີ່ນ້ອງເອີຍ ອີກຈັກມື້ສອງມື້ກໍຫ້ວຍຕ່າງດອກເນາະ. ໂອ້ຍ ເຈົ້າ ເຈົ້າຫົ່ມຄັກກວ່ານີ້. ເອີ ຊິໄດ້ນັ່ງຢູ່ອັນວ່າພື້ນເຮືອນແມ່ຕູ້ເພິ່ນນີ້ແຫຼະບາດນີ້. ໄປນັ່ງໄປມຸງ. ເອີ ມຸງເພິ່ນບໍ່ໄດ້ບາດນີ້ ໃຊ້ແມ່ຕູ້ເດ້ ໄປທາງໃດລະ? ເອີ ເອີ ຕໍ່ຢູ່ເທິງພຸ້ນເດ້. ໂອ້ ຕອກສະບາຍ ຕອກກັນບໍ່ມີແຮງຕອກໄດ້. ນ້ອງແຕເພິ່ນກໍບໍ່ຢູ່ພີ່ນ້ອງເອີຍເນາະ ນ້ອງແຕບໍ່ໄດ້ຢູ່ບ້ານ ເພາະວ່າເພິ່ນໄປຫາໝໍເນາະ ໄປຫາໝໍພີ່ນ້ອງເອີຍ ກໍເລີຍຍັງບໍ່ທັນໄດ້ກັບມາ. ເອີ ໂທ້ເນາະ ກິນນ້ຳກ່ອນເດີ ຊ່ຳມັນເຊົາເຢັນໄດ໋ຊ່າງເອີຍ. ໂດຍ ໂດຍ ເຊົາເຢັນໄດ໋ເນາະ ໃຫ້ນາຍກິນ. ເຮົາບໍ່ຮູ້ຊ້ຳບໍ່? ເອົ້າ ຈັກວ່າໄດ້ຮູ້ຊ້ຳພີ່ນ້ອງເອີຍ. ເອົາ ຄັກແລ້ວລະບາດນີ້ພີ່ນ້ອງເອີຍເນາະ ມີແຕ່ວ່າສ່ຳນີ້ເດີພີ່ນ້ອງເດີເນາະ ກະມື້ນີ້ກະມາອັບເດດເບິ່ງເຮືອນຊານຂອງທາງຕູ້ແກ້ວຄືເກົ່າເນາະ ແລ້ວກະຊິໄດ້ຂໍຕົວຈົບຄລິບໄວ້ສ່ຳນີ້ກ່ອນເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນພີ່ນ້ອງເອີຍ. ຜິດພາດປະການໃດກະຂໍໂທດຂໍອະໄພ ສຳລັບຄລິບນີ້ກະອຳລາໄປກ່ອນ ດຽວຈະໄປເບິ່ງອັນທາງນ້ອງ ນ້ອງຫຍັງກໍ ບ່າວຫຍັງກໍພີ່ນ້ອງເອີຍ ລືມຊື່ແລ້ວເນາະ ນ້ອງ ອັນ ອ້າຍນ້ອງແຕ ບ່າວເອີບໍ? ໄປພີ່ນ້ອງເອີຍເນາະ ອຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ສຳບາຍດີເດີພີ່ນ້ອງເດີ.